ຝົນຕົກພໍດີ ແຫ້ງຝົນມາ. ໂອ້ ປູກຫົວສີໄຄ ພໍດີຝົນຕົກຮຳພໍດີເລີຍ. ຮອດເຮືອນຮອດຊານແລ້ວ ຍ່າງໄປຫາແມ່ເຖົ້າກ່ອນ ຊຸ່ມຊ່ຳດີເນາະ. ໜາວ ແຫ້ງຝົນມາກັບລູກໂຕໂນ່ ກັບແມ່ນ້ອງໂຕໂນ່. ແຫ້ງຢູ່ໃດ໋ ຢູ່ສະຫວັນ ຢູ່ເຊໂນບໍ່ຕົກເລີຍ. ໂອ້ ຜັກພໍ່ເຖົ້າຄູນມັນກະຊື່ນໝົດແລ້ວບັດນີ້. ແມ່ເຖົ້າເພິ່ນເມືອແລ້ວບໍ່? ໂອ້ ຄັນຕົກແຮງນີ້ເປີດຖັງໄວ້ອີກແລ້ວນີ້ ເປີດຖັງໃຫ້ແມ່ເຖົ້າ. ເມືອແລ້ວບໍ່ແມ່ເຖົ້າ? ແມ່ເຖົ້າ ເມືອແລ້ວ. ຕົງເອົານ້ຳແດ່ເດີ ຄັນວ່ານະ. ປາໂຕ ໜາວ. ແຂ່ງຄົນມາແຕ່ເຊໂນ. ໜຶ້ງເຂົ້າບໍ່? ໂອ້ ມືກໍຈົນສັ່ນ. ສະບາຍດີນ້ອງແອນນາ. ຄືບໍ່ສາກໂຄມ ບໍ່ສາກໂຄມໄປໄຕ້ຂຽດ? ໂດຍ ໂຄມມັນກໍເມັດໄປເອີຍ ເຊົ້ານີ້ເຊົ້າວ່າໄຟມາ ມາແລ້ວ. ໄຟດັບມື້ເຊົ້າ ໄຟດັບແຕ່ຄືນນີ້ ໄຟບໍ່ພໍນະ ໄຟດັບແຕ່ຄືນນີ້. ສະບາຍດີແມ່ເຖົ້າ ໄດ້ຫຍັງກິນແລງ? ສະບາຍດີ. ໄດ້ຫຍັງກິນແລງ? ບໍ່ມີ ບໍ່ໄດ້ ບໍ່ມີຫຍັງ ບໍ່ມີຫຍັງ. ໄດ້ກະປູບໍ່? ກະປູ ໃສ? ກະປູສອງຕີ. ໄດ້ກະປູສີ່ຫ້າໂຕ ໄປສອນບໍ່? ບໍ່ ອີກທີເດີ. ແຂ່ງຄົນມາ ໄປຢາມ ມັນພາແມ່ໄປຢາມພີ່ນ້ອງຄົນຂ້າງເຮືອນ ເປັນຕັບ ຕັບແຂງຫັ້ນນະ ຊອມໃຈ. ໄປຢາມເຂົາເຊື່ອ ໄປຢາມຢູ່ບ້ານດົງດອກໄມ້ ຢູ່ສຸຍພຸ້ນເດ້. ພໍດີມາແລ້ວກໍຂີ່ລົດຈັກມາແຕ່ເຊໂນ ວ່າ ອ້າວ ຝົນຕົກຢູ່ໜອງໂກມໄປ ມາຮອດໜອງໂກມແລ້ວຕິ. ຕົ້ມນ້ຳປາແດກແມ່ເຖົ້າເອີຍ ຕົ້ມໃສ່ນ້ຳປາແດກແລ້ວກໍປົ່ນກິນ. ຕົ້ມໃສ່ນ້ຳປາແດກແລ້ວກໍເອົາຈີກງອງອອກ ແລ້ວກໍຕຳໝົດແຂ້ງໝົດຂາມັນນະ ຕຳມົນໆ ແລ້ວກໍຊອຍຫອມໃສ່. ຍັງຊິໄປກ້ານແລ້ວມື້ແລງນີ້. ພຸ້ນລູກມັນໄດ້ຢູ່ດອກ. ຊິໄປກ້ານ ບັດບໍ່ມີໃຜເບິ່ງລູກ ບັດໂຕໂນ່ມານຳ. ໂຕໂນ່ມານຳ. ໃຫ້ແມ່ມັນແຫຼະໄປກ້ານ ແມ່ນມັກຫາກິນ. ໂອ້ ປູກຫົວສີໄຄ ພໍດີຝົນຕົກໃສ່ ພໍດີເລີຍວ່າ ໄປເຈາະເບິ່ງແມ່ເຖົ້າ ວ່າແມ່ເຖົ້າມີຫຍັງກິນແລງເດ້ ວ່າ ໂອ້. ມີຫຍັງ ຖ້າໄປຊື້ແຕ່ໝູພຸ້ນລະ ໄປຂາຍບໍ່ໄດ້ດອກ ມີລູກແຮງ. ນະ ທັງເບິ່ງແຫຼະ ອາການໄດ້ກໍຊິແບ່ງມາໃຫ້ກິນ. ມັນຄື ມັນຕົກແຮງ ທີນີ້ມັນອອກຢູ່ດອກ. ໂອ້ ແຮງໃດ໋ ຢູ່ແຖວນາເຕີຍນີ້ແຮງໃດ໋ແມ່ເຖົ້າ. ນີ້ກໍແຮງຄືເດີ. ອັນນີ້ກໍແຮງບໍ່? ແຮງຢູ່ ມັນເຢັນເດີ. ພຸ້ນແຫຼະ ມື້ແລງນີ້ຊິເປີດຖັງຂຶ້ນ ເພາະໃຫ້ມັນເຕີມໃສ່ກັນອີກເນາະ ໃຫ້ມັນລົ້ນໄວ້ຫັ້ນນະ ມັນລ້າງສັງກະສີເລີຍແມ່ເຖົ້າ. ເປີດໄວ້ອີກມື້ແລງ ດຽວເຮົາມາຈອບເບິ່ງມື້ແລງ. ຂ້ອຍບໍ່ໄດ້ເປີດເດ້ ຂ້ອຍຢ້ານມັນບໍ່ທັນໄດ້ລ້າງ ອັນດຳມັນອອກເດ້ ມັນແດງຢູ່ນະ. ອັນນີ້ມັນລ້າງແລ້ວ ມັນແຫ້ງແລ້ວ ມັນເບິດແລ້ວ. ເປີດໄວ້ມັນພໍໄດ້ໃຊ້. ພໍໄດ້ດື່ມ. ໂອ້ ຜ້າດັງແຮງນີ້ແມ່ເຖົ້າ ບໍ່ເປັນຫຍັງດອກ ຢູ່ນີ້ແລ້ວ ຕູບເຈົ້າມັນແໜ້ນໜາຢູ່. ນອນຢູ່ໃນເຮືອນນີ້ ຜ້າດັງກະ ອາບນ້ຳ ອາບນ້ຳນີ້ກໍໜາວແລ້ວ ເຢັນແມ່ເຖົ້າເອີຍ ມັນເຢັນແລ້ວ ເຢັນ. ໂອ້ຍ ພຸ້ນ ໂອ້ຍ ກ້ຽງປານຫຍັງສັງກະສີ ພຸ້ນ ບໍ່ມີຮອດດຳໆເລີຍ ຝົນຕົກແຮງປານນີ້. ມັນດຽວຊິໄປກ້ານນັ້ນນະແຫຼະ ສາໂຄມໄວ້ແລ້ວກໍໄປກ້ານມື້ແລງ ກ້ານໃນໄຮ່ນານີ້ແຫຼະ. ເອີ ກ້ານນຳນີ້ແຫຼະ. ຄັນຝົນຕົກບໍ່ແຮງ ເອົາໂຕໂນ່ໄປກ້ານນຳ ໄປໝົດສາມແມ່ລູກ. ເອີ. ບໍ່ແມ່ນພໍຊິກແລ້ວບໍ່ເຂົ້ານະ? ຍັງ. ຄັນມັນນັ້ນດົນຫຼາຍແລ້ວເຈົ້າຊິກແລ້ວມັນໜຽວເດ້. ຖ້າມັນສຸກແລ້ວຊິກໂລດ. ໜຽວທັງລຸ່ມ. ເອີ ໜຽວເດ້ແມ່ເຖົ້າເອີຍ. ໜຽວແລ້ວທັງລຸ່ມ. ເຈົ້າຊິ ບັດເຈົ້າອຸ່ນຮອບສອງນີ້ບໍ່ເປັນອັນນັ້ນເລີຍເດ້. ຖ້າມັນສຸກອັນຂຶ້ນອາຍແບບນີ້ ເອີ ກະວ່າມັນອັນລະເບິດແລ້ວຊິກໂລດ. ມັນໜຽວ ບໍ່ແມ່ນຫຍັງ ບັດເຈົ້າໜຶ້ງຮອບໃໝ່ ກິນບໍ່ເບິດແຫຼະ. ເຮັດຫຍັງມື້ນີ້ ເຈົ້າໄປຕັດຟືນບໍ່ ໄປໃສ? ບໍ່ໄດ້ໄປໃສ ນອນເວັນ. ໄດ້ໄປເທື່ອ ໄປໃຫ້ທ່ານຊ່ວຍຕີຫັ້ນໄດ້ສາມຊອກ ສີ່ຊອກເທົ່ານັ້ນລະ. ໄປໃຫ້ທ່ານຊ່ວຍເຂົາ. ເບິ່ງເດ້ ໂຕເອງກໍຍັງຊິບໍ່ລອດແຫຼະ ເມື່ອຍນະ. ເອີ ບໍ່ລອດລະ ຊ່ອຍຜູ້ນັ້ນຜູ້ນີ້. ເອີ ເອົາ ຊ່ອຍຊ່ຳຊ່ອຍໄດ້ເດ້ແມ່ເຖົ້າ. ເປັນຫັ້ນເປັນນີ້ມາພັດຍາກລຳບາກເດ້ ເຮັດເທົ່າເຮັດໄຫວຫັ້ນແຫຼະ. ມີແຕ່ຮັກສາສຸຂະພາບເປັນຢ່າງດີ ບໍ່ຕິດອກວ່າຊ່ອຍຜູ້ນັ້ນຜູ້ນີ້ ເບິ່ງເຫື່ອໂຕແຮງໂຕເອງແດ່ ໜຸ່ມຫຼາຍເດ້ແມ່ເຖົ້າ. ພໍໄປໄດ້ໄປ. ເອີ ເອີ ນອນພັກຜ່ອນເອົາເຫື່ອເອົາແຮງ ຊ່ອຍລູກຫຼານກໍດີໃຈແຫຼະ ຄັນຊ່ອຍໄດ້ກໍຊ່ອຍໄປ ມີແຕ່ເບິ່ງສຸຂະພາບຕົວເອງນຳ. ອັນນີ້ກໍມາຊາດໄປເລີຍ. ຝົນຕົກກໍໂຕ່ງນ້ຳກໍພໍໄດ້ຢູ່ເດ້ເນາະແມ່ເຖົ້າ. ຍາມຝົນມັນກໍ ຫ້ວຍ ເປີດນ້ຳໄວ້ເລີຍ ຍາມຝົນນີ້ ບໍ່ຄ່ອຍໄດ້ຊື້ດອກ ຄັນມັນຮອດຝົນ ຢູ່ເຊໂນບໍ່ໄດ້ຕົກໃດ. ຝົນຕົກເຮົາກໍເປີດ ເປີດ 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 ແລ້ວມັນເລີ່ມລິນ ເຮົາກໍໄຂຝາເລີຍ ແລ້ວກໍປິດ ມັນເຕັມແລ້ວກໍປິດ ລົງຈັກໜ້ອຍ ຝົນຕົກອີກກໍເປີດອີກ. ບໍ່ ແມ່ນແຫຼະ ມັນຕ້ອງປິດໄວ້ໄດ໋ ເປີດແລ້ວກໍປິດໂລດ ກະກະວ່າມາເບິ່ງເອົາໂຄມເຍືອງເຕັມແລ້ວປິດເລີຍ ຈັກໜ້ອຍຂີ້ກ້ຽມອີ່ຫຍັງຕົກໃສ່. ແມ່ນແຫຼະ. ໂອ້ ໄດ້ຈັກລົດແຫຼະຟືນນີ້ແມ່ເຖົ້າ? ລົດດຽວ. ລຸງສູນບໍ່ມາໃຫ້? ເອີ ຊື້ນຳເພິ່ນ 150,000 ບໍ່? ເພິ່ນເວົ້າ ມື້ອື່ນພຸ້ນລະ ຂ້ອຍຍັງເອົາມາໃຫ້ເຈົ້າ. ເອີ ໄດ້ລົດໜຶ່ງແລ້ວ ເຮັດໄປເນາະ ຈັກຫຼຸບຈັກຫຍັງ ເຮັດໄປໂລດແມ່ເຖົ້າເອີຍ ຈັກຫຼຸບຈັກໄດ້. ເອົາໄປເລີຍ ຕາມຫຼຸບກໍຕາມ ໄປໄດ້ກໍຕາມ ຫຼຸບກໍຕາມ ໄປເລີຍ ໄປເລີຍ. ໃຄກໍຢູ່ລ້າໆເນາະ ຢູ່ລ້າໆເພິ່ນແຮ່ງເມື່ອຍແມ່ເຖົ້າເອີຍ ຈັກຫຼຸບຈັກໄດ້ກໍຢ່າມັນ ເຮັດໄປ ພໍໄດ້ອອກກຳລັງກາຍໄປນຳ ເມື່ອຍກໍພັກ. ໂອ້ ນ້ອງເພິ່ນເອົາມາໃຫ້ກໍດີໃຈແຫຼະ ໄດ້ນັ້ນໄດ້ນີ້ເພິ່ນກໍຍື່ນ ເຮົາກໍເລີຍມາຈອບເຈົ້າວ່າເຈົ້າມີຫຍັງກິນມື້ແລງ ເຮົາກໍບໍ່ຮູ້ຈັກຊິກິນຫຍັງ ບໍ່ໄດ້ຫຍັງມາ. ເປັນຄົນໂຊເພິ່ນເປັນຕັບນະ ຕັບແຂງ ເອື້ອຍນ້ອງກໍຫຸ້ມຫໍ່ເບິດເດ້ ພາເຂົາໄປນະ ກໍແບບແຕ່ກີ້ນະ ແບບເອົາກັບອັນຫຼານແມ່ເຖົ້າເຮົາ ແລ້ວກໍເພິ່ນເສຍ ແລ້ວກໍເພິ່ນເອົາເມຍໃໝ່ ເອົາເມຍໃໝ່ ແລ້ວກໍເພິ່ນໂຊອີກ ກໍເລີຍກໍຍັງຮັກແພງກັນ ກໍໄປຢ້ຽມໄປຢາມຍາມບັ້ນສຸດທ້າຍເນາະແມ່ເຖົ້າ ໃກ້ຕາພັງແຫຼະ ຄັນເພິ່ນແຂງມົກແຂງໃຈກະ ບາງເທື່ອເພິ່ນເຊົາໄຂ້ມາກະດີມົກດີໃຈນຳ ຄັນເພິ່ນຊ່ວງເພິ່ນເຊົາ ເພິ່ນເປັນຕັບ ຫາກຄືຄົນບໍ່ໄດ້ເປັນຫຍັງນີ້ໄດ໋ແມ່ເຖົ້າ ຄົນແຕ່ວ່າເພິ່ນຈັບມັນມີຮອດຈັກຄົນ ຮາກໄມ້ນີ້ເຮົາຫຍັງກິນແດ່ ຜູ້ເຈົ້າເປັນອັນໝໍຢາແຕ່ເກົ່າ ກິນຮາກຫຍັງແມ່ເຖົ້າ? ກິນເພິ່ນກໍບໍ່ດີ ເປັນຕາພໍທຸເລົາຫັ້ນນະ ລອງກິນເບິ່ງ ບໍ່ຄ່ອຍກິນດີ ບໍ່ ຜົວເຈົ້າກໍເປັນຕັບຄືກັນບໍ່ແມ່ເຖົ້າ? ເອີ ອັນຕະລາຍເນາະ ຕັບເນາະ ອັນຕະລາຍອີ່ຫຼີ ກໍແມ່ນນັ້ນມັນຄືນີ້ ເອີ ມັນແນວນັ້ນແຫຼະ ມັນແຂງ ມັນຈຸກ ມັນແຂງອັນນີ້ນະ ຕັບແຂງເຂົາເອີ້ນນະ ເອີ້ນມາຫົວໃຈນີ້ມັນແຂງກະດີຢູ່ຊິ ແມ່ນ ມາບ້ານນີ້ດີກວ່າ ເຈັບທີ່ເຂົາຮອດໄດ້ ຄັນບໍ່ແມ່ນຢາດີອີ່ຫຼີເນາະ ຈັກຊິຢາຢູ່ໃສເນາະ ດຽວນີ້ຖ້າເອົາໄປຮອດບ້ານອີຕາມາວຍ່າງຖື ເອີ ທີ່ນອນ ບ້ານອີຕາມາວ 35 ໂດຍ ມັນຍັງຖືນະ ເຈັບມາກ ສັກຢາມັນນະ ໄຂ້ໝໍໂລງກໍເປັນ ເອີ ໄຂ້ປູຕັບກໍເປັນ ອີຕາມາວນະ ເອີ ເປັນໝໍຢາພື້ນເມືອງເນາະ ພື້ນເມືອງກໍເປັນ ເຈັບກອງພື້ນກໍປ່ວຍຢູ່ ເອີ ສັກຢາກໍມີໄດ້ທົກໄດ້ທອດ ມາເສີຍດອກ ໂດຍ ມີໄຂ້ ມາຊິໄປຄລີນິກປະຈຳນະ ປະຈຳນະເວົ້າ ເອີ ເຮົາມາພີປາ ເລື່ອງກິນກິໂຕເຊື່ອດີໆໄດ້ ມັນເປັນຕາ ເຈົ້າຂາຍງົວກໍມີ ເຈົ້າຂາຍຄວາຍກໍມີ ເອີ ຍັງຝາກມັນ ດີແລ້ວ ຂາຍງົວ 10 ກິໂລ ດີແລ້ວ ເຈົ້າຍັງແຂງແຮງແມ່ເຖົ້າ ຢູ່ລະກໍໄປຍ່າງຫຼິ້ນນຳລູກນຳຫຼານ ເກັບນັ້ນເກັບນີ້ຊ່ອຍກັນ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າເນາະແມ່ເຖົ້າເນາະ ເພິ່ງພາອາໄສກັນເນາະແມ່ເຖົ້າ ເອີ ນັ້ນແຫຼະ ເອີ ເພິ່ງກັນ ໄດ້ຫຍັງກໍແບ່ງກັນກິນ ດີໃຈແຫຼະ ໄດ້ກໍແບ່ງກັນກິນ ເຂົາໄດ້ກໍເຂົາມາເຮີ ຊ່ອຍໄປ ເອົາວ່າ ອ້າວວ່າ ແນມເບິ່ງທາງເຊໂນ ຄືອັນແຈ້ງຈ່າງປ່າງເລີຍ ທາງສະຫວັນຄືມືດແລ້ວ ຝົນຊິບໍ່ຕົກລັດທາງບໍ່ວະ ພໍດີມາຮອດຈົນໜອງກົມແລ້ວ ມາ ໂອ້ຍວ່າ ຈອດໜ້ອຍໜຶ່ງແລ້ວກໍມາເລີຍບັດນີ້ ເຮັດໃຫ້ມັນກໍຕົກລິນແລ້ວວ່າ ບໍ່ຢຸດແລ້ວວ່າ. ປົ່ນກະປູແລ້ວກິນເນາະແມ່ເຖົ້າເນາະ ເອົາ ສູ້ໆ ໃຫ້ກຳລັງໃຈ ສູ້ຕໍ່ໄປແມ່ເຖົ້າເອີຍ ຍັງດີກໍມີແຕ່ເຂົ້າກິນນະແມ່ເຖົ້າ ຂອງຢູ່ຂອງກິນຫາກິນເອົາ ຜູ້ນັ້ນຜູ້ນີ້ຢືນ ລູກຫຼານຢືນ ພໍທຸເລົາໄປ ໄດ້ສຳເລັດກິນ ມັນມີເຂົ້າແລ້ວເນາະ ແມ່ນ ດີມົກດີໃຈແມ່ເຖົ້າເອີຍ ດີໃຈແລ້ວ ສູ້ຕໍ່ໄປເນາະ ຝາກເປັນກຳລັງໃຈແມ່ເຖົ້າຄຳນີ້ເດີ ພໍ່ແມ່ພີ່ນ້ອງ ຖ້າເບິ່ງຄລິບນີ້ກໍຊ່ວຍກັນກົດໄລ້ກົດແຊບ່າວຈະໝ່ຳນີ້ເດີ ກົດຕິດຕາມບ່າວຈະໝ່ຳ ກົດໄລ້ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ແລະບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພ. ຄລິບນີ້ບ່າວຈະໝ່ຳກໍຊິບໍ່ຂໍລົບກວນແມ່ເຖົ້າ ເພິ່ນຊິປົ່ນກະປູເນາະ ແມ່ນບໍ່ແມ່ເຖົ້າ? ກໍຊິຂໍໂຕລາໄປກ່ອນ ເຈີກັນຄລິບໜ້າ. ສະບາຍດີແມ່ເຖົ້າ ຢູ່ດີມີແຮງ ເອົາ ເຮັດຢູ່ເຮັດກິນຊະແມ່ເຖົ້າເອີຍ. ເຮົາກໍມາແຕ່ເຊໂນກໍມາແວະໂຕໂນ່ມາແດ່ ຫາຂອງຢູ່ຂອງກິນ ຫົວຊິງຂອກຊິງໄຄ ເອົາມາແຕ່ພຸ້ນແຫຼະເນາະ ເອົາມາປູກໃນນີ້ນຳເດີແມ່ເຖົ້າເດີ ປັກໄປ ມັນແດດມັນຫຍັງ ເຮົາກໍອະນາໄມຈູດໄປນຳ ໃຫ້ມັນສະອາດສະອ້າງ. ເຖົ້າເພິ່ນກໍຊິຕົ້ມນ້ຳປາແດກປົ່ນແຊບແມ່ເຖົ້າເອີຍ. ຜູ້ເຖົ້າແລ້ວແຮ່ງກິນບໍ່ຫຼາຍດອກ ກິນໜ້ອຍໜຶ່ງກໍອີ່ມແລ້ວ ແມ່ນບໍ່ແມ່ເຖົ້າ? ແຂ້ວກໍບໍ່ມີ. ໂອ້ຍ ໃຫ້ເຮົາມີໂຊກແດ່ເດີ ຫຍັງວະ ໃຫ້ພໍ່ແມ່ FC ທຸກທ່ານໄດ້ເບິ່ງຄລິບນີ້ ມີໂຊກໃຫຍ່ລົ້ນທັບ ໃຫ້ເພິ່ນຊ່ອຍແມ່ເຖົ້າໃສ່ແຂ້ວໃສ່ຟັນເນາະ ເພາະວ່າເພິ່ນຫຍ້ຳກິນຫຍັງນຳໝູ່ກໍກິນໄດ້ຄືໝູ່ຄືຄູ່ ຄືຊິມີແຮງນະແມ່ເຖົ້າໃສ່ແຂ້ວເນາະ ກິນຫຍັງກໍແຊບແຫຼະ ຫຍ້ຳໄດ້ຄືໝູ່ ລວຍໆແລ້ວເນາະແມ່ເຖົ້າ. ໂດຍ ຄລິບນີ້ບ່າວຈະໝ່ຳກໍຊິຂໍໂຕໄປກ່ອນລະເດີ ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ ເຈີກັນຄລິບໜ້ານີ້ເນາະ ມາແວະວຽນຖາມຂ່າວຖາມຄາວແມ່ເຖົ້າວ່າເພິ່ນມີຂອງຢູ່ຂອງກິນກັບຫຍັງ ບ່າວຈະໝ່ຳກໍບໍ່ມີຄືກັນເນາະ ໂດຍກໍສູ້ກັນໄປ ຢ່າງໜ້ອຍໆກໍມີເຂົ້າກິນ ລືມບໍ່ໄດ້ກໍຂອບບຸນຂອບຄຸນປ້າວັນເນາະ ທີ່ຄອຍຊ່ອຍເຫຼືອແມ່ເຖົ້າຄຳ ແລະ ບ່າວຈະໝ່ຳຕະຫຼອດມາ ຊື້ເຂົ້າຊື້ນ້ຳໃຊ້ ໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງ ປາສະຈາກໂລກໄພໄຂ້ເຈັບເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໝັ້ນຍືນ ໝັ້ນຍືນເດີ.